ສະບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ມື້ນີ້ມີງານເຂົ້າມາທັງຫ້າງານເດີ. ສຳລັບໃຜທີ່ຢາກໄດ້ງານແມ່ບ້ານ ພີ່ລ້ຽງນ້ອງ ຫຼືວ່າດູແລຜູ້ສູງອາຍຸ, ຊ່ວງນີ້ມີແຕ່ງານຜູ້ຍິງເຂົ້າມາ, ງານຜູ້ຊາຍຈະບໍ່ມີເຂົ້າມາເນາະ. ງານທີໜຶ່ງຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ບ່ອນເຮັດງານນີ້ແມ່ນຢູ່ນົນທະບູລີ, ນາຍບ້ານນາຍຈ້າງມີກັນສອງຄົນ, ມີໝາສອງໂຕ ແຕ່ບໍ່ຕ້ອງດູແລເນາະ. ແລະງານທີສອງຈະເປັນງານແມ່ບ້ານກຶ່ງດູແລຜູ້ສູງອາຍຸ, ເງິນເດືອນແມ່ເລີ່ມຕົ້ນຢູ່ທີ່ 14,000 ບາດ. ບ່ອນເຮັດງານນີ້ແມ່ນຢູ່ຈັງຫວັດຊົນບູລີ, ນາຍບ້ານນາຍຈ້າງມີກັນໜຶ່ງຄົນ, ມີໝາສີ່ໂຕ, ມີແມວສີ່ໂຕເນາະ. ຂໍຄົນທີ່ຮັກໝາຮັກແມວ ແລະໃຫ້ອາຫານແມວເນາະ, ອາຫານໝາ ຕ້ອງດູແລມັນເນາະ, ຂໍຄົນທີ່ຮັກສັດ. ແລະງານທີສາມນີ້ຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 14,000 ບາດ. ບ່ອນເຮັດງານນີ້ແມ່ນຢູ່ລາຊະພຶກ, ນາຍບ້ານນາຍຈ້າງມີກັນສາມຄົນ, ມີໝາໜຶ່ງໂຕເນາະ, ເຮັດໜ້າທີ່ເບິ່ງນ້ອງອາຍຸ 4 ເດືອນເປັນຫຼັກທຸກຢ່າງເນາະ. ແລະງານທີສີ່ນີ້ຈະເປັນງານແມ່ບ້ານພີ່ລ້ຽງນ້ອງອີກ, ເງິນເດືອນເລີ່ມຕົ້ນຢູ່ທີ່ 14,000 ບາດ. ບ່ອນເຮັດງານນີ້ແມ່ນຢູ່ຈັງຫວັດສາລະຄາມເນາະ, ນາຍບ້ານນາຍຈ້າງມີກັນຢູ່ສີ່ຄົນ, ບໍ່ມີສັດລ້ຽງ, ຂໍຄົນທີ່ເດີນທາງໄປຕ່າງຈັງຫວັດໄດ້ ຫຼືວ່າໄປຢູ່ທີ່ສາລະຄາມໄດ້ເດີ. ແລະງານທີຫ້ານີ້ ງານສຸດທ້າຍ ເປັນງານແມ່ບ້ານກຶ່ງດູແລຜູ້ສູງອາຍຸ, ເງິນເດືອນແມ່ເລີ່ມຕົ້ນຢູ່ທີ່ 18,000 ບາດ. ບ່ອນເຮັດງານນີ້ແມ່ນຢູ່ຈັງຫວັດເພັດບູລີເນາະ, ນາຍບ້ານນາຍຈ້າງມີກັນຢູ່ສີ່ຄົນ, ບໍ່ມີສັດລ້ຽງ, ຂໍຄົນທີ່ເດີນທາງໄປຕ່າງຈັງຫວັດໄດ້ເດີ. ຜູ້ໃດທີ່ຕ້ອງການງານໃນຫ້າງານນີ້ ເຂົ້າມາກອກໃບສະໝັກກັບທາງສູນໄດ້ເລີຍເນາະ. ບໍລິສັດເປີດທຸກມື້ເວລາ 8 ໂມງເຄິ່ງຮອດ 6 ໂມງແລງເດີ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານຄືເກົ່າ. ສຳລັບມື້ນີ້ສະບາຍດີ.